ເຈົ້າ ກໍຕ້ອງຂໍຂອບໃຈອີກຄັ້ງໜຶ່ງກັບສິນລະປິນທັງໝົດທີ່ມາສ້າງສີສັນໃນຄ່ຳຄືນມື້ນີ້ ໂດຍສະເພາະບົດເພງໂກ້ລາວ ເປັນບົດເພງທີ່ໂກ້ຜະລິດຂຶ້ນມາໃໝ່ ແຕ່ງໂດຍແຊມ ແລະ ແຂກ ກໍໄດ້ຈົບໄປແລ້ວ. ກໍຕ້ອງຂໍສຽງຕົບມືດັງໆໃຫ້ກັບສິນລະປິນຂອງເຮົາອີກຄັ້ງໜຶ່ງ. ເປັນເພງພິເສດ ເພງນາງສາວລາວເນາະ ຂັບຮ້ອງໂດຍສິນລະປິນທີ່ມີຊື່ສຽງຂອງບ້ານເຮົາ. ບັນດາທ່ານແຂກທີ່ມີກຽດ, ມາຮອດຕອນນີ້ ມາເຖິງເວລານາທີແຫ່ງຄວາມຕື່ນເຕັ້ນ ແຫ່ງຄວາມລະທຶກໃຈ ເພາະວ່າຕໍ່ໄປນີ້ຈະໃຫ້ທຸກທ່ານໄດ້ມາພົບກັບ 10 ນາງສາວ ແລະ ພວກເຮົາກໍຈະທຳການປະກາດແຕ່ລະໝາຍເລກທີ່ຈະໄດ້ຮັບຕຳແໜ່ງ ບໍ່ວ່າຈະເປັນຮອງອັນດັບ 3 ຮອງອັນດັບ 2 ຮອງອັນດັບ 1 ແລະ ນາງສາວລາວປະຈຳປີ 2009. ສະນັ້ນ ຂໍສຽງຕົບມືດັງໆຕ້ອນຮັບ 10 ໝາຍເລກອີກຄັ້ງໜຶ່ງ. ຕອນນີ້ຂ້າພະເຈົ້າເຊື່ອແນ່ວ່າຫຼາຍໆທ່ານກໍຄົງຈະລໍຖ້າຜົນຂອງການປະກາດຢູ່ວ່າ 1 ໃນ 10 ນາງສາວທີ່ກຳລັງຍ່າງຢູ່ນີ້ ນາງສາວນ້ອງໃດທີ່ຈະໄດ້ຮັບຕຳແໜ່ງນາງສາວລາວປະຈຳປີ 2009 ຊຶ່ງເປັນປີທຳອິດທີ່ຈັດໃຫ້ມີການປະກວດນາງສາວລາວ ນາງສາວແຫ່ງແດນຈຳປາ. ອີກຈັກໜ່ອຍຈະໄດ້ຮູ້ພ້ອມກັນຢ່າງແນ່ນອນ. ກໍຖືວ່າໃນຄ່ຳຄືນນີ້ ບັນດານາງສາວຂອງພວກເຮົາກໍໄດ້ປະຕິບັດພາລະກິດທີ່ເກືອບວ່າສົມບູນແບບແລ້ວ, ແຕ່ວ່າໃນຂະນະນີ້ຈະມີພຽງແຕ່ໜຶ່ງນາງສາວເທົ່ານັ້ນທີ່ຈະໄດ້ຮັບລາງວັນນາງສາວລາວປະຈຳປີ 2009 ໃນຄ່ຳຄືນນີ້. ຕອນນີ້ຄະແນນກໍໃກ້ຈະມາຮອດມາເຖິງມືຂອງພິທີກອນແລ້ວ. ເປັນເວລາແຫ່ງຄວາມຕື່ນເຕັ້ນລະທຶກໃຈ, ເປັນເວລາທີ່ຫຼາຍໆທ່ານຄອງຄອຍ. ພວກເຮົາຈະມາຂໍປະກາດກັນເລີຍ ກັບຕຳແໜ່ງຮອງອັນດັບ 3 ໃນການປະກວດນາງສາວລາວປະຈຳປີ 2009 ຊຶ່ງຈະມີສອງໝາຍເລກດ້ວຍກັນ. ເຊິ່ງຮອງອັນດັບ 3 ຜູ້ທຳອິດ ໄດ້ແກ່ໝາຍເລກ ໝາຍເລກ M12 ນາງສາວສຸພາພອນ ອິນທະວົງ ມາຈາກນະຄອນຫຼວງວຽງຈັນ. ນາງສາວສຸພາພອນ ອິນທະວົງ ໝາຍເລກ M12 ເປັນຜູ້ທຳອິດໄດ້ຮັບໄປກັບຕຳແໜ່ງຮອງອັນດັບ 3 ແລະ ຜູ້ທີສອງທີ່ຈະໄດ້ຮັບຕຳແໜ່ງຮອງອັນດັບ 3 ໄດ້ແກ່ ໝາຍເລກ ໝາຍເລກ M17 ນາງສາວຈັນປະສົງ ສິດທິພັນ ຈາກແຂວງອັດຕະປື. ເຈົ້າ, ນີ້ກໍແມ່ນສອງໝາຍເລກທີ່ໄດ້ຮອງອັນດັບ 3 ເຊິ່ງສຳລັບນາງສາວໝາຍເລກ M12 ສວມໃສ່ຊຸດອາພອນຈາກຮ້ານອຳມະລິນຜ້າໄໝ ແລະ ນ້ອງໝາຍເລກ M17 ຈາກຮ້ານຈິນດາຫັດຖະກຳ. ເຈົ້າ, ເສື້ອຜ້າຈາກຮ້ານອຳມະລິນໄໝລາວ ແລະ M17 ນັ້ນສວມໃສ່ເສື້ອຜ້າຈາກຮ້ານຈິນດາຫັດຖະກຳ. ຮອງອັນດັບ 3 ຕອນນີ້ພວກເຮົາຂໍຖືເປັນກຽດຮຽນເຊີນ ດຣ. ນາມ ວິຍະເກດ ລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້າ ໃຫ້ກຽດຂຶ້ນມອບສາຍສະພາຍໃຫ້ກັບນາງສາວທັງສອງໝາຍເລກ ທີ່ໄດ້ຮັບຕຳແໜ່ງຮອງອັນດັບ 3 ກັບການປະກວດນາງສາວລາວປະຈຳປີ 2009. ຂໍຮຽນເຊີນ. ເຈົ້າ, ຂໍສຽງຕົບມືອີກຄັ້ງໜຶ່ງໃຫ້ກັບທ່ານ ດຣ. ນາມ ວິຍະເກດ ທີ່ໄດ້ຂຶ້ນມາມອບສາຍສະພາຍໃຫ້ກັບນ້ອງນາງສາວທີ່ໄດ້ຮັບຕຳແໜ່ງຮອງອັນດັບ 3 ໃນຄ່ຳຄືນນີ້. ດຣ ນາມ ວິຍະເກດ ລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້າ ທີ່ວ່າໄດ້ໃຫ້ກຽດຂຶ້ນມາມອບສາຍສະພາຍໃນຄັ້ງນີ້. ກໍຖືໄດ້ວ່າພາບໃນຕອນນີ້ເປັນພາບບັນຍາກາດແຫ່ງຄວາມປະທັບໃຈ ທີ່ທ່ານລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້ານັ້ນໄດ້ໃຫ້ກຽດກັບເວທີຂອງພວກເຮົາ ມາມອບສາຍສະພາຍໃຫ້ກັບໝາຍເລກ M12 ແລະ M17 ທີ່ໄດ້ຮັບຕຳແໜ່ງຮອງອັນດັບ 3 ຂອງການປະກວດນາງສາວລາວປະຈຳປີ 2009. ເຈົ້າ ກໍຕ້ອງຂໍຂອບໃຈອີກຄັ້ງໜຶ່ງ ທ່ານ ດຣ ນາມ ວິຍະເກດ ລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້າ. ພ້ອມດຽວກັນນີ້ ຂໍຖືເປັນກຽດຮຽນເຊີນທ່ານ ຄຳໄຕ ແກ້ວດວງດີ ຮອງຜູ້ອຳນວຍການໂຮງແຮມຈຳປາສັກແກຣນ ໃຫ້ກຽດມອບປ້າຍເງິນສົດໃຫ້ກັບນາງສາວ. ສຳລັບນ້ອງນາງສາວທີ່ໄດ້ຮັບລາງວັນເງິນສົດນັ້ນ ມູນຄ່າ 10 ລ້ານກີບ. ທັງສອງນ້ອງນາງສາວເລີຍເນາະ ຜູ້ລະ 10 ລ້ານກີບ. ເປັນການມອບເງິນສົດ ແລະ ດອກໄມ້ ໂດຍທ່ານ ຄຳໄຕ ແກ້ວດວງດີ ຮອງຜູ້ອຳນວຍການໂຮງແຮມຈຳປາສັກແກຣນ ມອບໃຫ້ກັບໝາຍເລກ M12 ແລະ ຫຼັງຈາກນັ້ນພວກເຮົາຈະທຳການມອບໃຫ້ກັບໝາຍເລກ M17 ຕໍ່. ແລະ ຂໍເຊີນທ່ານ ແສງປະເສີດ ມະທຸຈັນ ຮອງຜູ້ອຳນວຍການລັດວິສາຫະກິດການບິນລາວ ໃຫ້ກຽດມອບປ້າຍເງິນສົດ ແລະ ດອກໄມ້ໃຫ້ກັບໝາຍເລກ M17 ນາງສາວ ຈັນປະສົງ ສິດທິພານ ມາຈາກແຂວງອັດຕະປື. ພ້ອມດຽວກັນນີ້ກໍຕ້ອງຂໍສະແດງຄວາມຂອບໃຈທ່ານ ຄຳໄຕ ແກ້ວດວງດີ ທີ່ໄດ້ໃຫ້ກຽດຂຶ້ນມອບລາງວັນ ເປັນປ້າຍເງິນສົດ ແລະ ສໍ້ດອກໄມ້. ຕອນນີ້ຂໍໃຫ້ເປັນທ່ານ ແສງປະເສີດ ມະທຸຈັນເນາະ ເປັນຮອງຜູ້ອຳນວຍການລັດວິສາຫະກິດການບິນລາວ ທີ່ຈະມາຮ່ວມໃນການມອບປ້າຍເງິນສົດ ແລະ ສໍ້ດອກໄມ້ ໃຫ້ກັບນາງສາວໝາຍເລກ M17 ນາງສາວ ຈັນປະສົງ ສິດທິພານ ມາຈາກແຂວງອັດຕະປື. ເຈົ້າ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບທ່ານ ແສງປະເສີດ ມະທຸຈັນ ຮອງຜູ້ອຳນວຍການລັດວິສາຫະກິດການບິນລາວ. ສອງທ່ານເນາະ ໄດ້ໃຫ້ກຽດມາມອບປ້າຍເງິນລາງວັນມູນຄ່າ 10 ລ້ານກີບ ແລະ ສໍ້ດອກໄມ້ໃຫ້ກັບນ້ອງນາງສາວຂອງພວກເຮົາ ກໍຄືທ່ານ ຄຳໄຕ ແກ້ວດວງດີ ແລະ ທ່ານ ແສງປະເສີດ ມະທຸຈັນ. ຕ້ອງຂໍສະແດງຄວາມຂອບໃຈທັງສອງທ່ານ ທີ່ໄດ້ໃຫ້ກຽດກັບເວທີຂອງພວກເຮົາ ຂຶ້ນມາມອບເງິນລາງວັນໃນຄັ້ງນີ້. ຂໍຂອບໃຈ. ເຈົ້າ ແລະ ຕໍ່ໄປຂ້າພະເຈົ້າຂໍເຊີນທ່ານ ສິລະພົບ ສິລິໂຊກ ຜູ້ຈັດການພະແນກບໍລິຫານ ບໍລິສັດມິລິຄອມລາວຈຳກັດ ທີໂກ ຂຶ້ນມອບປ້າຍມູນຄ່າໂທຈາກທີໂກ. ຂໍຮຽນເຊີນ. ເຈົ້າ ພ້ອມດ້ວຍເບີງາມໆຈາກທີໂກອີກດ້ວຍເນາະ, ເຊິ່ງວ່າເປັນລາງວັນໜຶ່ງທີ່ເຮັດໃຫ້ພວກເຮົາຢາກໄດ້ນຳເນາະ ອະນຸມານເນາະ, ເພາະວ່າເຖິງວ່າພວກເຮົາຈະບໍ່ໄດ້ປະກວດ ແຕ່ກໍຖືວ່າເບີງາມອີ່ຫຼີຈາກທີໂກພວກເຮົາ. ຂໍສະແດງຄວາມຂອບໃຈນຳທ່ານ ສິລະພົບ ສິລິໂຊກ ຜູ້ຈັດການພະແນກບໍລິຫານ ບໍລິສັດມິລິຄອມລາວຈຳກັດ. ຂໍຂອບໃຈນຳທ່ານ ສິລິພົບ ສິລິໂຊກ ທີ່ໄດ້ໃຫ້ກຽດຂຶ້ນມອບເງິນລາງວັນ. ຕໍ່ໄປຂໍຖືເປັນກຽດຮຽນເຊີນທ່ານນາງ ສີວິໄລ ລາຊະຈັກ ຫົວໜ້າຝ່າຍການຄ້າ ບໍລິສັດເບຍລາວຈຳກັດ ໃຫ້ກຽດຂຶ້ນມອບປ້າຍນ້ຳດື່ມກາຫົວເສືອໃຫ້ກັບທັງສອງໝາຍເລກທີ່ໄດ້ຮັບຕຳແໜ່ງຮອງອັນດັບ 3 ຂອງການປະກວດນາງສາວລາວປະຈຳປີ 2009. ຕອນນີ້ເນາະ ໝາຍຄວາມວ່າທີ່ເຫຼືອຢູ່ທັງແປດໝາຍເລກຢູ່ທາງດ້ານຫຼັງໃນຕອນນີ້ ແມ່ນໜຶ່ງດຽວທີ່ຈະ ເຈົ້າ ຮັບຕຳແໜ່ງເປັນນາງສາວລາວປະຈຳປີ 2009. ສະນັ້ນ ລໍຖ້ານຳກັນເນາະ ບັນດາທ່ານແຂກທີ່ມີກຽດ. ເຈົ້າ ຂໍສຽງຕົບມືໃຫ້ກັບທ່ານນາງ ສີວິໄລ ລາຊະຈັກ ຫົວໜ້າຝ່າຍການຄ້າບໍລິສັດເບຍລາວຈຳກັດອີກຄັ້ງໜຶ່ງ ທີ່ໄດ້ຂຶ້ນມາມອບປ້າຍລາງວັນໃຫ້ກັບນາງສາວໃນຄ່ຳຄືນນີ້. ເປັນນ້ຳດື່ມກາຫົວເສືອ ທີ່ຈະມອບໃຫ້ກັບນາງສາວໝາຍເລກ M12 ແລະ M17 ໄດ້ດື່ມຟຣີຕະຫຼອດ.